ສະບາຍດີທຸກຄົນເນາະ, ມື້ນີ້ກະຈະມາອັນນັ້ນ ຈະມາລອງໃຊ້ WPN ເນາະ ເວປອນໂຕກາກໆນີ້ເນາະ. ຊິລອງໃຊ້ຕີໝາສາມຫົວເບິ່ງມັນຊິຕາຍບໍ່. ມາລຸ້ນນຳກັນເນາະ, ດຽວຊິໄປລອງເບິ່ງ. ຂຶ້ນມາເມືອງສາມຫົວຕອນນີ້. ເບິ່ງນີ້ໜ້າຈະບໍ່ໄຫວເນາະ, ລອງເບິ່ງກັນເນາະ. ແປະ ແປະ. ເຮົາຊິບໍ່ລອງບວກຫົວເບິ່ງເນາະ, ລອງໃສ່ສະກິວໃຫ້ແຮງໆເບິ່ງ. ແປະ ເຮີ້ຍ ເຮີ້ຍ ຢ່າມາສອງໂຕ ບໍ່ໄຫວເດ້. ເອີຍ ໂກງບໍ່ ມາສອງນະ. ເຮີ້ຍ ຕາຍເດ້. ຕ້ອງໄດ້ບວກຫົວຕິ ມາສອງນີ້ນະ. ໜ້າຈະໄຫວຢູ່ເດ້. ໄຫວຢູ່ ຖ້າບວກຫົວນີ້. ນີ້ອອກຮອດ 100 ພຸ້ນ. ຕໍ່ສອງເລີຍນີ້ນະ ຕໍ່ສອງເລີຍ. ອ້າວ ກັດແຮງແທ້ວະ. ຕໍ່ສອງ ຕໍ່ສອງ. ເຮີ້ຍ ມັນບວກເລືອດ. ສາມດອກ. ໂອ້ ຕາຍເນາະ. ໂຕທີສອງລອງເບິ່ງ. ຖ້າບວກຫົວເບິດ ດຽວລອງປົດເກາະໃສ່ເບິ່ງບໍ່. ປົດເກາະໃສ່. ປົດເກາະ. ປົດອອກສອງຢ່າງເບິ່ງດູ ໄຫວມັນບໍ່. ມັນກໍບໍ່ໄດ້ໂຫດເດ້ເນາະ, ໄອເທມກາກໆກໍຂ້າໄດ້ດີ. ຕາຍບໍ່? ມັນບວກເລືອດເນາະໂຕນີ້. ຕາຍ ຕາຍ ຕາຍງ່າຍໆເລີຍ. ຜ່ານເນາະໂຕນີ້ເນາະ. ດຽວລອງໄປໃສ່ກັບໂຕນັ້ນກ່ອນ ບລາດເບິ່ງເນາະ ຊິໄຫວບໍ່. ໂຕນັ້ນເລືອດຫຼາຍເດ້. ໂຕນັ້ນຕ້ອງໃສ່ເກາະ ບໍ່ຊັ້ນບໍ່ປອດໄພ ມັນແຮງເດ້. ບລາດ ເຂົ້າໄປນີ້ບໍ່? ແມ່ນລະ ເຂົ້າອັນນີ້ເນາະ. ມາ ອຸ້ຍ ສອງໂຕ ບໍ່ໄຫວ ສອງໂຕນະ. ມາ ມາສູ້ກັນ. ເອີຍ ມັນຄືວ່າຢູ່ຈັ່ງຊີ້. ມາ ໂອ້ ໂຕນີ້ຄືຊິບໍ່ໄຫວເດ້ນີ້. ພຸ້ນ ມັນຕີ. ຢ່າລຸມ ຢ່າລຸມ ບອກວ່າຢ່າລຸມ. ບໍ່ໜ້າໄຫວຕິໂຕນີ້ ມັນຄືອັນນັ້ນແທ້ວະ. ໄວຢູ່ ແຕ່ວ່າໃຊ້ເວລາດົນ ເລືອດມັນບໍ່ລົງກໍເທົ່າໃດ ເລືອດມັນ 7000 ພຸ້ນ. ຖ້າເຮົາເອົາໄອເທມພວກນີ້ໄປຕີຄິງ ມັນຊິເປັນແນວໃດເນາະ? ດຽວໄປລອງອັນໜຶ່ງກ່ອນ ມັນນານຕາຍໂພດ. ເອົາ ດຽວເອົາໄອເທມໃຫຍ່ໆນີ້ຟາດບາດໜຶ່ງຊະ. ພຸ້ນ ຂະໜາດໄອເທມບັກແຮງໆ ຕີຍັງຊົ່ວຊິຕາຍ.